ໃກ້ຮອດເຕດຫວຽດແລ້ວ ຍັງບໍ່ຮູ້ຈະອວຍພອນພາສາຫວຽດແບບໃດ? ກົດເຊບວິດີໂອນີ້ໄວ້ເລີຍເດີ້. Hello ຊິນຈາວ ມອຍເງືອຍ ສະບາຍດີທຸກຄົນ ພົບກັນອີກແລ້ວກັບໂກເມຊິງ. ມື້ນີ້ເຮົາຈະມາຮຽນຄຳອວຍພອນໃນພາສາຫວຽດເນາະ ເຊິ່ງວ່າຊ່ວງນີ້ໃກ້ຮອດເຕດແລ້ວ ຫຼາຍໆຄົນຈະຕ້ອງໄດ້ໄປອວຍພອນໝູ່ເພື່ອນ ເອື້ອຍອ້າຍນ້ອງ ຄູອາຈານເນາະ ຍັງບໍ່ຮູ້ຈະອວຍພອນພາສາຫວຽດແບບໃດ ໃຫ້ເບິ່ງວິດີໂອນີ້ໄວ້ເລີຍເດີ້. ໂອເຄ ຄຳອວຍພອນຄຳທີໜຶ່ງ ຄຳຍອດຮິດເລີຍເນາະ ກໍຄືເຮົາຈະເວົ້າວ່າ ສະບາຍດີປີໃໝ່ ໂຊກດີປີໃໝ່ເນາະ. ພາສາຫວຽດກໍຈະເວົ້າວ່າ Chúc mừng năm mới Chúc mừng năm mới ເນາະ ກໍຄືສະບາຍດີປີໃໝ່. ຕໍ່ໄປແມ່ນຄຳວ່າມີຄວາມສຸກເນາະ ມີຄວາມສຸກ ພາສາຫວຽດເວົ້າວ່າ hạnh phúc hạnh phúc. ບັດນີ້ເຮົາຈະເວົ້າວ່າ ຂໍໃຫ້ອ້າຍມີຄວາມສຸກເນາະ ພາສາຫວຽດກໍຈະເວົ້າວ່າ Chúc em hạnh phúc Chúc em hạnh phúc. ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ອ້າຍສຸຂະພາບແຂງແຮງເນາະ ພາສາຫວຽດກໍຈະເວົ້າວ່າ Chúc em sức khỏe Chúc em sức khỏe ເນາະ. ຖ້າວ່າເຮົາຢາກຈະປ່ຽນເປັນເອື້ອຍ ເຮົາກໍປ່ຽນຈາກຄຳວ່າອ້າຍເນາະ em ເປັນ chị ເນາະ chị ກໍຄືເອື້ອຍ. ຄັນເຮົາຈະປ່ຽນເປັນອາຈານຜູ້ຍິງ ເຮົາກໍເວົ້າວ່າ Chúc cô sức khỏe ເນາະ cô ແມ່ນອາຈານຜູ້ຍິງ. ອາຈານຜູ້ຊາຍ ເຮົາກໍຈະເວົ້າວ່າ Chúc thầy sức khỏe Chúc thầy sức khỏe. ແຕ່ຖ້າວ່າເປັນຫົວໜ້າເນາະ ຄຳວ່າຫົວໜ້າ ເຮົາກໍຈະເວົ້າວ່າ sếp ເນາະ Chúc sếp sức khỏe ເນາະ Chúc sếp sức khỏe. ຕໍ່ໄປແມ່ນຄຳວ່າໂຊກໝານລ່ຳລວຍເນາະ ພາສາຫວຽດກໍຈະເວົ້າວ່າ phát tài phát lộc phát tài phát lộc. Chúc sếp sức khỏe phát tài phát lộc. ຂໍໃຫ້ຫົວໜ້າສຸຂະພາບແຂງແຮງ ໂຊກໝານລ່ຳລວຍ. ຕໍ່ໄປແມ່ນຄຳວ່າ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເນາະ ຫຼືວ່າອີກຄຳໜຶ່ງກໍຄື ສົມດັ່ງປາດຖະໜາເນາະ ພາສາຫວຽດກໍຈະເວົ້າວ່າ vạn sự như ý vạn sự như ý. Chúc chị vạn sự như ý. ຂໍໃຫ້ເອື້ອຍສົມດັ່ງປາດຖະໜາ ຫຼືວ່າຂໍໃຫ້ເອື້ອຍປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ. ຕໍ່ໄປອີກຄຳໜຶ່ງເນາະ ຄົນຫວຽດມັກໃຊ້ຄືກັນ ກໍຄືຄຳວ່າ an khang thịnh vượng an khang thịnh vượng. ຕົວນີ້ຈະແປວ່າ ຮັ່ງມີສີສຸກ ຫຼືວ່າຈະເລີນຮັ່ງມີເນາະ ຂໍໃຫ້ຈະເລີນຮັ່ງມີນະ Chúc em an khang thịnh vượng. ຂໍໃຫ້ເຈົ້າໂຊກດີເນາະ ຂໍໃຫ້ພົບແຕ່ສິ່ງດີໆ ພາສາຫວຽດກໍຈະເວົ້າວ່າ Chúc bạn luôn luôn gặp nhiều may mắn Chúc bạn luôn luôn gặp nhiều may mắn. ຂໍໃຫ້ເຈົ້າພົບແຕ່ຄວາມໂຊກດີ. ແລະ ຕົວສຸດທ້າຍກໍຄືເຮົາຈະເວົ້າວ່າ ຂໍໃຫ້ປະສົບຜົນສຳເລັດເນາະ ພາສາຫວຽດກໍຈະເວົ້າວ່າ Chúc thành công ເນາະ ຂໍໃຫ້ເອື້ອຍປະສົບຜົນສຳເລັດ Chúc chị thành công. ໂອເຄທຸກຄົນ ແລະ ນີ້ກໍຄືຄຳອວຍພອນໃນພາສາຫວຽດເນາະ ທີ່ວ່າຄົນຫວຽດມັກໃຊ້ ຫວັງວ່າຈະມີປະໂຫຍດ. ນັກຮຽນຄົນໃດທີ່ວ່າສົນໃຈຮຽນພາສາຫວຽດເພີ່ມເຕີມ ບໍ່ວ່າຈະເປັນຫ້ອງອອນລາຍ ຫຼື ອອບລາຍເນາະ ກໍສາມາດລົງທະບຽນຮຽນກັບພວກເຮົາໄດ້ເນາະ. ຕອນນີ້ໂກເປີດຮັບທັງຫ້ອງອອນລາຍ ແລ້ວກໍອອບລາຍ. ແລ້ວກໍສຳລັບຜູ້ໃດທີ່ວ່າບໍ່ມີເວລາວ່າງເນາະ ທີ່ວ່າຈະມາຮຽນອອນລາຍ ອອບລາຍ ນັກຮຽນກໍສາມາດຮຽນພາສາຫວຽດຜ່ານປຶ້ມ 30 ນາທີເນາະ. ໂອເຄ ປຶ້ມຫົວນີ້ 30 ນາທີ ຮຽນພາສາຫວຽດໂດຍຕົວເອງໄດ້ເນາະ. ປຶ້ມນີ້ສອນພາສາຫວຽດຕັ້ງແຕ່ພື້ນຖານຈົນຮອດລະດັບກາງ. ນັກຮຽນຄົນໃດສົນໃຈ ທັກໜ້າໂປຣໄຟລ໌ໄດ້ເລີຍເດີ້. Xin chào ບາຍບາຍ. Chúc mừng năm mới mọi người nha. ສະບາຍດີປີໃໝ່ ແລ້ວອວຍພອນໂຊກດີປີໃໝ່ທຸກຄົນເດີ້. ບາຍບາຍ.